ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP 53 ຊິມາຣີວິວຟອດຕໍ່ເນາະ, ຟອດຕໍ່ເນາະ ປະມານນີ້ເນາະ. ໂດຍຄັນຖ້າວ່າເຮົາບໍ່ໄດ້ເອົາຖາດເນາະ ລາມທີ່ວ່າ 30 ຊັງຕີແມັດເນາະ ຂອງຄັນເບົາເນາະ ປືນເບົານີ້ນະ ຍັງບໍ່ໄດ້ໃສ່ຖານເທື່ອເນາະ, ໜ້າຈະປະມານໃສ່ຖານນີ້ປະມານ 2 ໂລ 9 ເນາະ 2 ໂລ 9 ຂີດເນາະ ປະມານນັ້ນເນາະ. ຖ້າວ່າໃສ່ຖານນີ້ເນາະ ດຽວຊິຊັ່ງນ້ຳໜັກໃຫ້ເບິ່ງເນາະ ຈະເອົາສີມາເນາະ. ຈັບເຂົ້າ ຊັ່ງນ້ຳໜັກໃຫ້ເບິ່ງຈັກກິໂລ. ຖານນີ້ 500 ກຣາມ ໜ້າຈະປະມານ 3 ໂລເນາະ 3 ໂລພໍດີເນາະ. ຖ້າວ່າມັນຖານ 0.35 ນີ້ ມັນຕົກຢູ່ປະມານ 2 ໂລ 7 ເນາະ 2 ໂລ 7 ຂີດເນາະ. ຖ້າມັນຖານ 0.5 ນີ້ ມັນຕົກຢູ່ປະມານ 3 ໂລ 1 ຂີດເນາະ ຂອງຄັນເບົາເນາະ ປືນເບົານີ້ເນາະ ປະມານນີ້ເນາະ. ອັນໂຕນີ້ກໍໜັກ ຄ່ອນຂ້າງໜັກພໍສົມຄວນເນາະ ສຳລັບເຮົາເທສໂລດນີ້ຍັງບໍ່ໄດ້ເອົາອອດເນາະ. ຖ້າວ່າມັນຖານລູກອອດໂຕນີ້ນີ້ ໜ້າຈະບໍ່ໜັກເນາະ ບໍ່ໜັກເນາະ ປືນເບົານີ້ນະ. ດຽວມື້ໃດທີ່ວ່າລູກຄັນສາມເລນນີ້ອີກ ແລ້ວກໍຊິສັ່ງໃຫ້ເບິ່ງເນາະ ພ້ອມຖານພ້ອມເບົາເນາະ ສາມາດໂທດໄດ້ເນາະ. ຊິຄືໃຫ້ເບິ່ງເນາະ ໝົກນີ້ ຫາຍນີ້ 2 ຄືດປາຍເນາະ ຖ້າວ່າເອົາອອກເກັບສຽງນີ້ເນາະ ຖ້າວ່າເອົາອອກເກັບສຽງ 2 ຄືດປາຍເນາະ ປະມານນີ້ນະ. ທີ່ວ່າຂອງຄັນທີ່ວ່າສັ່ງເນາະ ປືນເບົານີ້ເນາະ ສາມາດໃສ່ຖົງໄປໆມາໆໄດ້ເນາະ ສາມາດໃສ່ທີ່ວ່າໃສ່ກ້ອງໂລຈັດໄດ້ເນາະ ປະມານນີ້ແຫຼະເນາະ ກ່ອນສົ່ງງານໃຫ້ລູກຄ້າເນາະ. ຝາກຕໍ່ເດີ ໂຕນີ້ເດີ ເປັນ ລສ ປຽໂນເນາະ ຂ້າພະເຈົ້າປ່ຽນໃສ່ເນາະ. ລສ ນີ້ຮັບປະກັນໃຫ້ທີ່ວ່າ 1 ປີເນາະ. ສຳລັບກ້ອງນີ້ຈະເປັນກ້ອງ BSA ຂອງສະຫະລັດເນາະ ຮັບປະກັນໃຫ້ທີ່ວ່າ 6 ເດືອນເນາະ. ຖ້າວ່າມີບັນຫາຫຍັງພາຍໃນ 6 ເດືອນ ສາມາດປ່ຽນຄືນໄດ້ຕົວໃໝ່ 100% ເນາະ. ລຳນີ້ຮັບປະກັນໃຫ້ທີ່ວ່າ 2 ປີເຕັມເນາະ ເປັນລຳ LT ເນາະ ໂຕນີ້ເນາະ. ເປັນເບົາບົດທູເນາະ 16 ເວັນເນາະ. ຂ້າພະເຈົ້າຕັ້ງລົງໃຫ້ລູກຄ້ານີ້ຕັ້ງຢູ່ປະມານ 13 APM ເນາະ ເຫັນບໍ່ 13 APM ເນາະ ຕັ້ງລົງ 13 APM ເນາະ ປະມານນີ້ແຫຼະເນາະ. ຟອດຕໍ່ປັດຈຸບັນນີ້ມັນຈະມີຫ້ອງທີ່ວ່າລະດັບນ້ຳເນາະ ວັດທີ່ວ່າສຸເຟນີ້ ເວລາຕັ້ງກ້ອງນີ້ທຽນບໍ່ທຽນເນາະ ໂຕນີ້ເນາະ ລະດັບນ້ຳເນາະ. ດຽວຊິປີ້ນທາງນີ້ໃຫ້ເບິ່ງເນາະ ຟອດຕໍ່ເນາະ ຂອງໃສ່ກ່ອນແທ້ 100% ເນາະ ປະມານນີ້ເນາະ. ຄ່ອນຂ້າງງາມເລີຍເນາະ ຄ່ອນຂ້າງເບົາອີກເນາະ ປະມານນີ້ເນາະ. AE ຟອດຕໍ່ນີ້ ເກັບສຽງນີ້ຈະເປັນເກັບສຽງ US ເນາະ ຂອງເນຍເຂົ້າມາ 98% ເນາະ ໂຕນີ້ເນາະ. ເປັນຫຸ້ງຈອຍທີ່ວ່າຂ້າພະເຈົ້າຜະລິດເອງ 100% ເນາະ ເກັບສຽງລຸ້ນນີ້ເນາະ. ຕ່າງຈາກທີ່ວ່າຫ້າງອື່ນເນາະ ຫຸ້ງຈອຍນີ້ມັນຈະໃຫຍ່ກວ່າຂອງຫ້າງອື່ນ 100% ເນາະ ສາມາດໄປຊົມທຽບກັນໄດ້ເນາະ ມັນຈະງຽບກວ່າເນາະ. ສຸເຟນີ້ຈະເປັນສຸເຟຂອງປີ 2025 ເນາະ ສຸເຟປີ 2025 ເນາະ ປະມານນີ້ນະ. ຂອງ 2026 ຍັງບໍ່ທັນມາອອກເທື່ອນະ ຂ້າພະເຈົ້າກຳລັງຕີເຊັນເຊີຫຍັງຕ່າງໆຢູ່ນະ ປະມານນີ້ແຫຼະນະ. ສາມາດໂທດໄດ້ໄປໆມາໆນະ. ປືນທີ່ຂ້າພະເຈົ້າປະກອບນີ້ແມ່ນບໍ່ ເຫັນບໍ່ ມັນຈະບໍ່ງໍໂລນະ ປັດຈະໄດ້ຢູ່ໃນນັ້ນແຫຼະນະ. ຫຼາຍຄົນທີ່ວ່າເຄີຍໃຊ້ງານ ໜ້າຈະຮູ້ດີເນາະ ເຄີຍໃຊ້ງານນີ້ເນາະ ລູກຄ້າທີ່ວ່າເຄີຍຊື້ຂາຍນີ້ເນາະ ປະມານນີ້ແຫຼະເນາະ. AE ຟອດຕໍ່ເນາະ ງານໃສ່ກ່ອນແທ້ 100% ເນາະ ມັນຈະດັງເລື່ອງແບບນີ້ແຫຼະເນາະ ຂອງໃສ່ກ່ອນນີ້ເນາະ. ປະມານນີ້ ກ້ອງນີ້ຈະເປັນກ້ອງ BSA ຂອງສະຫະລັດໂດຍຕົງເນາະ ປະມານນີ້ນະ. ໂລໂກ້ນີ້ມັນຈະອອກສີມຽດໆໆນະ. ລູກຄ້າທ່ານໃດສົນໃຈສາມາດອິນບັອກຫາໄດ້ເນາະ ເບີໂທຕາມໜ້າຈໍນີ້ໄດ້ເລີຍເນາະ 918267009 ເນາະ. ຊ່ອງທາງການຕິດຕໍ່ຂອງຂ້າພະເຈົ້າມັນຈະມີຢູ່ໃຕ້ຄລິບວິດີໂອນີ້ເນາະ ຜູ້ໃດສາມາດຕິດຕໍ່ຫາທ່ານໃດ ສະດວກທ່ານໃດສາມາດຕິດຕໍ່ຫາທ່ານນັ້ນເນາະ. ມັນຈະມີ WhatsApp Facebook Telegram Viber Zalo ເນາະ ມັນຈະມີຫຼາຍຊ່ອງທາງການຕິດຕໍ່ເນາະ ໃຫ້ຄລິກເຂົ້າໄປຢູ່ໃຕ້ຄລິບວິດີໂອນີ້ ບ່ອນຄຳອະທິບາຍເພີ່ມເຕີມເນາະ ມັນຈະເຫັນເນາະ. ສຳລັບປືນອາໂລນີ້ຂ້າພະເຈົ້າປະກອບຕາມສານເນາະ ສານລະລາຄາແມ່ນຄືກັບທີ່ວ່າລູກຄ້າສັ່ງ 100% ເນາະ. ປືນພວກນີ້ສາມາດຫວັງຜົນໄດ້ທີ່ວ່າ 90 ແມັດລົງມາເນາະ 90 ແມັດລົງມາເດ້ ເພາະວ່າລາມມັນສັ້ນເນາະ ມີຜົນຕ້ອງກັນຍິງເນາະ. 90 ແມັດນີ້ ຊານີ້ນີ້ເຂົ້າເລີຍເນາະ ຖ້າບໍ່ເຂົ້ານີ້ຍິນດີຈ່າຍເງິນຄືນ 100% ແນ່ນອນເນາະ. ມັນຍິງລູກທີ່ວ່ານ້ຳໜັກ 21 ເກນເລີຍເນາະ. ຂ້າພະເຈົ້າຕັ້ງລົງທີ່ວ່າຄ່ອນຂ້າງສູງເນາະ 1300 ເນາະ ເພາະວ່າຂ້າພະເຈົ້າຍິງລູກທີ່ວ່ານ້ຳໜັກ 21 ເກນຄືເໝືອນເນາະ. ເປັນເບົາບົດທູເນາະ ນີ້ຂ້າພະເຈົ້າເທັງໃຫ້ລູກຄ້າເນາະ ປະມານນີ້ເນາະ ປະມານນີ້ແຫຼະເນາະ. ລູກຄ້າທາງຝັ່ງລາວບໍ່ໄດ້ເອົາຖານເນາະ ຂ້າພະເຈົ້າເລີຍມາຣີວິວຕາມນີ້ແຫຼະເນາະ. ບໍ່ໄດ້ເອົາຖານ ແຕ່ວ່າເອົາກ້ອງເນາະ ຖານນີ້ລູກຄ້າມີກ່ອນເລີຍເນາະ. ອັນນີ້ສົ່ງໃຫ້ລູກຄ້າທາງອັດຕະປືເນາະ ອັດຕະປືໂດຍຕົງເນາະ ປືນເບົານີ້ເນາະ ແຕ່ຂ້າພະເຈົ້າຈະບໍ່ເວົ້າຊື່ເລີຍເນາະ ໂຕນີ້ຢ້ານຈະຜິດພາດທີ່ວ່າການເດີນທາງຫຍັງຕ່າງໆເນາະ. ຂ້າພະເຈົ້າຝາກໄປຢູ່ອັນນ່າ ອັດຕະປືເມືອງຊະນະໄຊເນາະ. ເວົ້າແຕ່ສ່ຳນີ້ເນາະ ບ້ານນີ້ຂ້າພະເຈົ້າບໍ່ເວົ້າເລີຍເນາະ ເວົ້າແຕ່ແຂວງກັບເມືອງກໍພໍເນາະ ປະມານນີ້ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.